ລະດູຝົນ ໄປໃສກໍຕ້ອງໄດ້ພົກ ຕ້ອງໄດ້ພົກພາ. ມື້ນີ້ຫຼາຍມື້ແລ້ວສາມີຊວນໄປຍ່າງ ແຕ່ວ່າລາວຊວນຍາມໃດກໍຄືແບບວ່າຝົນຕົກລິນຫັ້ນນະ ຝົນລິນໆຫັ້ນນະ ກໍເລີຍ ໂອ້ຍ ໄປກໍປຽກ ໄປກໍບໍ່ລອດດອກ. ມື້ນີ້ຫັ້ນແປກ ມື້ນີ້ຝົນຢຸດດົນເດ້ ຫຼາຍຊົ່ວໂມງເຕີບ ປະມານ 2-3 ຊົ່ວໂມງ ຈົນຂີ້ດິນແຫ້ງແບບຜິດປົກກະຕິ. Don't run. ແຕ່ບໍ່ຮູ້ວ່າຊິໄປທາງໃດດີ ຊ້າຍຫຼືຂວາ. ຄັນໄປຂວາລະແມ່ນກາຍຕະຫຼາດ ກາຍຕະຫຼາດນ້ອຍ. ຄັນໄປຊ້າຍລະແມ່ນແຄມຂອງ. ຄັນໄປກາຍຕະຫຼາດນ້ອຍກະໄດ້ແວະຊື້ຂອງກິນ. ຄັນໄປທາງແຄມຂອງກະໄດ້ຊົມວິວງາມ. ຕ້ອງເອົາແບບພໍ່ຕູ້ນະ. ຄັກ ຄັກເດີ ນັ້ນເດີ. Make sure you got the key. You wanna get a key? Okay, so which way? Honey, don't walk in the mud, please. We'll be back, Lulu. Stay home. ຊິລອດຢູ່ບໍ່ໜ້າຝົນນີ້? ໂອ້ຍ ເອົ້າ ຄືເປັນຈັ່ງຊີ້? ກ້ອງມົວ. ປະເທດເພື່ອນບ້ານເນາະ ພວກເຈົ້າ ປະເທດເພື່ອນບ້ານຕອນນີ້ກຳລັງຮ້ອນ ກຳລັງຮ້ອນແຮງ. Honey, just walk on the street 'cause it's too green. You could slip. ປະເທດເພື່ອນບ້ານເນາະ ຕອນນີ້ກຳລັງແບບວ່າເດືອດ ກຳລັງຮ້ອນແຮງ. ເລື່ອງບັກປອງ ເລື່ອງບັກປອງບໍ່ທັນຈົບ ກະມາຕໍ່ໃສ່ເລື່ອງເດັກນ້ອຍນັກຮຽນອາຍຸ 14 ປີ ເອົາຖືປືນໄປໂຮງຮຽນ ແລ້ວກະໄປລົວຍິງ ເພາະວ່າບໍ່ມັກຄູ. ເຂົ້າໄປໃນ ຄັນບໍ່ມັກຄູພັດຄືຍິງພໍ່ເຖົ້າແມ່ເຖົ້າໂຕເອງເນາະ ປູ່ກັບຍ່າວ່າຊັ້ນ ຄືຍິງປູ່ກັບຍ່າເນາະ ຄັນວ່າບໍ່ມັກ ຄັນບໍ່ມັກຄູ ບໍ່ມັກໝູ່ຢູ່ໂຮງຮຽນຫັ້ນນະ. ໂອ້ຍ ຕາມທີ່ເຮົາໄດ້ຍິນນຳຂ່າວຫັ້ນເນາະ ກ່ອນມັນຊິໄປ ກ່ອນມັນຊິອອກໄປຍິງ ກ່ອນມັນຊິອອກໄປໂຮງຮຽນຫັ້ນນະ ອາທິດກ່ອນໜ້ານັ້ນກໍຄືແບບເຂົ້າໄປຫາຂໍ້ມູນ ຂໍ້ມູນແບບວິທີຖືປືນເຂົ້າໄປສັງຫານ ເຂົ້າໄປຍິງຢູ່ໂຮງຮຽນ ກະຄືແບບຍິງ ເຮັດແບບໃດຈຶ່ງເສຍຫາຍຫຼາຍທີ່ສຸດຫັ້ນນະ. ເຮັດແບບໃດໂໝດໃດຈຶ່ງເສຍຫາຍຫຼາຍທີ່ສຸດ. ເຂົ້າໄປເບິ່ງໃນໂທລະສັບ ໃນຄອມມັນຫັ້ນເນາະ ເຂົາກະເຫັນວ່າ ທີ່ແບບ history search ມັນຫັ້ນນະ ມັນກະໄປເບິ່ງ ໄປເບິ່ງປະເທດອາເມລິກາເນາະ ວ່າຂ່າວເດັກນ້ອຍທີ່ເຂົາ ຂ່າວນັກຮຽນທີ່ເຂົາໄປຍິງຢູ່ໃນໂຮງຮຽນຫັ້ນນະ ເຂົາເຮັດແບບໃດ ເຂົາໃຊ້ວິທີໃດ ໂໝດໃດ. ຕອນນີ້ກໍຄືສາມີມາແວະເອົາ Clean Protein ເປັນນ້ຳປັ່ນເພື່ອສຸຂະພາບເນາະ. ຍ່າງກາຍມາທາງນີ້ ເພິ່ນກໍເລີຍວ່າ ມາແວະເອົາ Clean Protein ເລີຍວ່າຊັ້ນ. ອັນຮ້ານນີ້ຫັ້ນນະ ຄັນຊິເວົ້າແລ້ວກໍເປັນຮ້ານປະຈຳທີ່ສາມີມາແວະເອົາພວກ clean ພວກແບບ ພວກນ້ຳປັ່ນເພື່ອສຸຂະພາບຫັ້ນນະ ພວກແບບ green super green clean protein ອີ່ຫຍັງຈັ່ງຊີ້ນະ ກ່ຽວກັບສຸຂະພາບນີ້ແຫຼະ. ອັນທາງໜ້າຫັ້ນກະສາວນ້ອຍສອງຄົນພາກັນຖ່າຍຮູບ ພາກັນເຊັກອິນເນາະ ເພາະວ່າຖືວ່າອັນນີ້ກໍເປັນໂຮເທວທີ່ແບບຫາກະເປີດໃໝ່ ກໍບໍ່ແມ່ນວ່າຫາກະເປີດໃໝ່ດອກເນາະ ອາດຈະໄດ້ຮອດປີແລ້ວກໍໄດ້. ຫາກອັນ ປົກກະຕິ ສ່ວນຫຼາຍເຮົາມາແວະອັນເອົາສະມູດດີຫັ້ນນະ ມາແວະເອົານ້ຳປັ່ນຫັ້ນນະ ຈະແບບວ່າເຕັມຕະຫຼອດໃດ໋. ຄົນນິຍົມມາພັກຂະໜາດໝ່ອງນີ້ ໂດຍສະເພາະເປັນຄົນໄທເນາະ ຈະມາກັນເປັນກຸ່ມແບບຫ້າ ຫົກ ເຈັດຄົນ. ແກງໜໍ່ໄມ້ແຊບສາວແພງ. ໂອ້ ຮ້ານແກງໜໍ່ໄມ້ແຖວນີ້ບ້ານສົມສະໜຸກ ຫຼື ສົມສະອາດ ມີແຕ່ຂອງກິນສຸກເດ້ແຖວນີ້. ເຮົາກຳລັງຊິຍ່າງໄປ What's that store? I think that's new. It's kinda cute. Plastic stuff. Pizza? Oh, not pizza. ແມ່ນ ພາກັນຍ່າງມາຈົນຮອດແຖວນ້ຳພຸພີ້ໄດ໋ບາດນີ້. ແຖວນີ້ນະ ເພິ່ນປູອັນພື້ນໃໝ່ເດ້ນີ້ນະ ເປັນທີ່ສຳເລັດລຽບຮ້ອຍລະ. ຕອນນີ້ກໍເລີ່ມພວກອັນທີ່ເພິ່ນມາເຕັ້ນແອໂຣບິກອອກກຳລັງກາຍຫັ້ນນະ ເພິ່ນກໍເລີ່ມມາອັນ ພາກັນມາເຕັ້ນອອກກຳລັງກາຍ ມື້ໃດທີ່ຝົນບໍ່ຕົກ ມື້ໃດທີ່ບໍ່ມີຝົນເນາະ ມື້ໃດຝົນຕົກກະອາດຈະພາກັນໄປເຕັ້ນຢູ່ໝ່ອງອື່ນ ອັນນີ້ເຮົາກໍບໍ່ຮູ້ເນາະ ເພາະວ່າເຮົາບໍ່ໄດ້ຕິດຕາມຫັ້ນນະ. ດຽວອີກບໍ່ດົນເນາະ ບໍ່ເກີນ 2 ປີ ແຖວນີ້ກໍຊິກາຍເປັນສະຖານທີ່ທ່ອງທ່ຽວ ສະຖານທີ່ໃໝ່ຂອງທ່າແຂກເລີຍເດ້ນີ້ ເພາະວ່າເພິ່ນເຮັດກັນເຈື່ອນ ແລ້ວກະເຮັດເປັນທາງຍ່າງ ຈົນເລີ່ມ ຈົນຕັ້ງແຕ່ພຸ້ນແຫຼະ ເພິ່ນເລີ່ມເຮັດຕັ້ງແຕ່ທາງຫຼັງຕະຫຼາດນາໂບ ເພາະວ່າເພິ່ນເອີ້ນວ່າທາງໜ້າເນາະ ແຄມຂອງນີ້ ແຄມຂອງເພິ່ນຈະເອີ້ນວ່າເປັນທາງໜ້າຕະຫຼາດນາໂບ ມາເລີຍຈົນຮອດພີ້ໃດ໋ພວກເຈົ້າເອີຍ ຈົນຮອດໝ່ອງນ້ຳພຸພີ້ໃດ໋ ແລ້ວກະອັນກາຍນ້ຳພຸໄປອີກ ໄປຈົນຮອດອັນ ເພິ່ນເອີ້ນຫຍັງ ຫ້ວຍ ບໍ່ແມ່ນຫ້ວຍນາງລີເນາະ ປາກຊີມັງບໍ? ບໍ່ຮອດປາກຊີມັງ ກ່ອນປາກຊີມັງແມ່ນຫຍັງພວກເຈົ້າ? ອັນບ່ອນຮ້ານອາຫານຈີນຫັ້ນນະ ບາດຄຶດອອກ ບາດຄຶດບໍ່ອອກໃດ໋. ນີ້ແຫຼະເນາະ ອາຍຸແກ່ລະ ເປັນຫຼົງໆລືມໆເນາະ ຂະຍ້ອນຊິແບບວ່າ 70-80 ປີນີ້ ຄືຊິຈື່ຫຍັງບໍ່ໄດ້ເລີຍ. ປົກກະຕິລາວກໍບໍ່ຄ່ອຍຍ່າງມາດອກທາງຫຼັງນີ້ ສ່ວນຫຼາຍລາວກໍຈະຍ່າງແຕ່ເສັ້ນຢູ່ແຄມຂອງເນາະ. ອັນນີ້ຫັ້ນເປັນເສັ້ນທາງຫຼັງແຄມຂອງມາຊອຍໜຶ່ງ ອັນ ບໍ່ໄດ້ແມ່ນວ່າຊິເປັນແຕ່ເຮືອນຄົນໃດ໋ ທາງຫຼັງນີ້ນະ ຈະເປັນຮ້ານອາຫານເບິດເດ້ນີ້ນະ ແບບຮ້ານເຂົ້າປຽກ ຮ້ານເຂົ້າປຸ້ນ ເປັນເຮືອນພັກ ເປັນແບບຮ້ານນວດ ເປັນຮ້ານຕຳ ຮ້ານອີ່ຫຍັງນີ້ນະ ເປັນຮ້ານແບບຂອງຢູ່ຂອງກິນ ຮ້ານກາຟົງກາເຟກໍມີໄດ໋ທາງຫຼັງນີ້ນະ. ແຕ່ສ່ວນຫຼາຍເຮົາບໍ່ຄ່ອຍໄດ້ຍ່າງເຂົ້າມາດອກ ເພາະວ່າມັນ ອັນ ເປັນແບບຄ້າຍໆໃນຊອຍຫັ້ນນະ. ຢູ່ປະເທດລາວກໍຊິປະມານນີ້ເນາະ ແບບໃນຊອຍໃນຫຍັງນີ້ກໍຈະເປັນຮ້ານຄ້າຮ້ານຂາຍ ຮ້ານອາຫອກອາຫານໄປເບິດໃດ໋. ມື້ນີ້ຫັ້ນເນື່ອງຈາກວ່າຝົນຢຸດຕົກໄປປະມານ 2-3 ຊົ່ວໂມງແລ້ວໃດ໋ພວກເຈົ້າ. ມື້ນີ້ຫັ້ນ ໂຊກດີຂະໜາດຈັ່ງວ່າ ຝົນຢຸດ 2-3 ຊົ່ວໂມງ ເທິງຟ້າກໍເປັນໃສໆແບບນີ້ ກໍເລີຍສວຍໂອກາດອອກມາຍ່າງເນາະ ເພາະວ່າບໍ່ໄດ້ຍ່າງຍືດເສັ້ນຍືດເອັນຫັ້ນນະ. ເບິ່ງແມ່ນີ້ນະ ອັນນີ້ກໍກຳລັງສ້າງເດ້ນີ້ນະ. ໜ້າຈະເປັນໂຮງແຮມເນາະ ແນ່ນອນຕ້ອງເປັນໂຮງແຮມ ບໍ່ຮູ້ວ່າສອງຊັ້ນຫຼືສາມຊັ້ນ. ດຽວຈັກໜ້ອຍບັດເພິ່ນເຮັດອັນກັນເຈື່ອນແລ້ວ ເຮັດທາງຍ່າງແລ້ວນີ້ ແຖວແຄມຂອງນີ້ກໍຈະກາຍເປັນເຮືອນພັກ ກາຍເປັນໂຮເທວ ກາຍເປັນຮ້ານຄ້າ ຮ້ານຂາຍ ຮ້ານອາຫານ. ກໍຊິເປັນຄ້າຍໆນະຄອນພະນົມຫັ້ນນະ ຄົນໄທກໍຊິຂ້າມມາທາງຝັ່ງທ່າແຂກເນາະ ຄົນຢູ່ທ່າແຂກກໍຊິຂ້າມໄປຫຼິ້ນທາງຝັ່ງໄທ. ກະສຳລັບເຮົາແລ້ວ ເຮົາຂ້າມໄປທາງເຮືອບໍ່ໄດ້ຄືເຂົາເນາະ ເພາະວ່າພວກເຮົາເປັນຄົນຕ່າງປະເທດ ເປັນຄົນປະເທດທີສາມຫັ້ນນະ. ຄັນເຮົາຊິຂ້າມໄປນະຄອນພະນົມ ເຮົາກໍຕ້ອງໄປທາງຂົວມິດຕະພາບ. ເບິ່ງນ້ຳຂຶ້ນພວກເຈົ້າເອີຍ. ກໍ່ສ້າງກໍໄດ້ໂຈະ ມື້ໃດປຽກແຮງ. Get green tea smoothie from here. There's no point now. It's not there. ມື້ນີ້ແຖວແຄມຂອງກໍເປັນອັນຄຶກຄື້ນພິເສດເນາະ ເພາະວ່າຝົນຕົກ ແຕ່ວ່າຕົກຕອນເຊົ້າ ມາຢຸດເອົາຕອນ ໂອ້ຍ ຈັກໂມງເນາະ ບໍ່ໄດ້ເບິ່ງໂມງ ໜ້າຈະ 11 12 ໂມງນີ້ແຫຼະ ມາຢຸດເອົາຫຼາຍຊົ່ວໂມງເຕີບ ເບິ່ງແມ່ ຈົນວ່າອັນຫົນທາງກໍແຫ້ງ. ເອົ້າ ບ່ອນນີ້ນີ້ນະພວກເຈົ້າ ຄືມາຮື້ອອກລະ? ມື້ອາທິດທີ່ແລ້ວນີ້ເນາະ ຍ່າງກາຍມາແຖວນີ້ຫັ້ນ ກໍຍັງວ່າ ເອີ ເພິ່ນປູແລ້ວງາມ. ເອົ້າ ເພິ່ນຮື້ອີກລະ. ເອີ ສົງໄສວ່າຝົນຕົກຫຼາຍແລ້ວ ແບບຂີ້ດິນທີ່ເພິ່ນເອົາມາຖົມ ມັນຄືຊິຍຸບໂຕລົງເນາະ ແລ້ວມັນເຮັດໃຫ້ໜ້າດິນມັນບໍ່ພຽງຫັ້ນນະ. ມັນອາດຈະແບບເປັນອັນຕ່ຳອັນສູງມັນບໍ່ພຽງເນາະ ເພິ່ນກໍເລີຍຮື້ອອກ ອັນແນວເພິ່ນປູຫັ້ນນະ ເພິ່ນກໍເລີຍຮື້ອອກ. ເຮັດແບບນີ້ກະເປັນການດີເດ້ເນາະ ເພີ່ມງານໃຫ້ໂຕເອງ ຈັ່ງບໍ່ຕ້ອງຂາດວຽກເຮັດ ມີວຽກເຮັດແບບຍາວໆຫຼາຍໆເດືອນໄປເລີຍ. ກະສະແດງວ່າບໍ່ມີແຕ່ເຮົາເນາະ ອັນທີ່ເຮັດແລ້ວ ແລ້ວກະຍັງບໍ່ແລ້ວ ຍັງໄດ້ກັບມາເຮັດໃໝ່ ຄືອັນກຳແພງທີ່ເຮົາກໍ່ຂຶ້ນມາກັນເຈື່ອນຫັ້ນນະ. ທີແລກນະເພິ່ນກະເຮັດບໍ່ໄດ້ມາດຕະຖານ ແລ້ວກະກຸ້ມປີໜຶ່ງເນາະ ຝົນຕົກໃສ່ປີທີສອງ ອັນເຈື່ອນ ໄດ້ເຮັດໃໝ່ ໄດ້ກໍ່ໃໝ່ ກະຫວັງວ່າບາດນີ້ມັນຈະດີກວ່າເກົ່າເນາະ ຈະໄດ້ມາດຕະຖານ ຊິບໍ່ເຈື່ອນອີກ. ແຕ່ກະຍັງສຽວຢູ່ໃດ໋ພວກເຈົ້າເອີຍ ຍັງລຸ້ນຢູ່ໃດ໋. ເບິ່ງນ້ຳຂຶ້ນນະພວກເຈົ້າ ຝັ່ງນະຄອນພະນົມຫັ້ນນະ ຢູ່ໝ່ອງພະຍານາກນະ ເພິ່ນຈົນເອົາແນວກັ້ນນ້ຳຫັ້ນນະ ມາກັ້ນໄວ້ແລ້ວ ເພາະວ່າມັນຈະຂຶ້ນຖ້ວມໝ່ອງຮ້ານຂາຍຂອງບາງຮ້ານ. across from the street. The monster's right there. On the street. You can go see. You see the monster. It's friendly. Yeah, I thought I was gonna see a fight. No, no fight. The big dog's like, "What's he gonna do?" ອ້າວ ສາມີຂ້ອຍກໍດີ ເຫັນໝາໂຕນ້ອຍມັນຍ່າງໄປຫາໝາໂຕໃຫຍ່ ເພິ່ນກໍຄິດວ່າ ມັນຊິຜິດກັນບໍ່? ເທີກະມຸ່ງໜ້າໄປຕຽມໂຕຊິໄປເປັນກຳມະການ. ບໍ່ໄດ້ຢ້ານໃດຫັ້ນນະ ຄັນແມ່ນເວົ້າເລື່ອງໝາເລື່ອງແມວນີ້ ຄັນໝາຜິດກັນກັດກັນນີ້ ຍ່າງເຂົ້າໄປຫາໂລດໃດ. Let's go. What are they looking at, though? Worker, construction. That's it? Body? Is there a body down there? No, construction. Oh, snake. Just could be at night time. Good place to put a body, huh? Mm-hmm. Okay. Did we need anything over there? Yeah, dinner. Your dinner. It's a good boy. Hello. ຜັກບົ້ງເດີ. ຜັກບົ້ງເຮົາສວຍອ່ະ. ອູ້ ອັນນີ້ແມ່ນຫຍັງ? ແຈ່ວ. ກິນເປັນຢູ່. ຂ້ອຍກິນເປັນ. ແກງຫຍັງອັນນະ? ອ່ອມຂີ້ເຫຼັກບໍ? ອ່ອມຜັກໃສ່ກະດູກໝູ. ເຜັດ ເຜັດ ເຜັດ. Here, honey. Baby pork rib. Baby pork rib. ແມ່ນຫຍັງອັນນີ້? ອັນນີ້ແມ່ນຫຍັງ? ອັນແພະຕົ້ມເຄັມເຮົາອະ. ກະດູກອ່ອນບໍ? ກະດູກຂ້າງ. ມື້ນີ້ມັນສາມຊັ້ນມັນມັນໂພດ ເຮົາເລີຍບໍ່ເອົາ. ເອີ. ເອົານີ້ໜຶ່ງເນາະ. ຂອງເລີຍໃສ່ກ່ອງເລີຍ ໃສ່ກ່ອງເລີຍ. ເຜັດຫວານໃສ່ຕຳ. ມີພວກແກງເຜັດບໍ່? ພວກແກງ ແກງເຜັດມີ. ແກງແດງ. ໂດຍ ອັນນີ້ຈະເປັນຂົ້ວເຕົ້າຫູໃສ່ໝູສັບ. Both of these look good. ຕົວນີ້ຈະບໍ່ເຜັດປານໃດ. ເອົານີ້ກັບແກງ. It all looks good. ຮະ? ທຸກຢ່າງເປັນຕາແຊບໝົດ. ຂອບໃຈ. ຢາກກິນທຸກຢ່າງເລີຍ. ອັນນີ້ຈະເປັນພະແນງ. ໂອເຄ ເອົາອັນນີ້ໃຫ້ເພິ່ນກັບອັນ ໜຶ່ງອັນນີ້ແກງ ແກງເຜັດເນາະ. ແກງເຜັດ. ໂດຍ ນີ້ຈະເປັນຂົ້ວຖົ່ວ ແຕ່ຂົ້ວຜັກບົ້ງກໍແຊບເດ້. ອ້າຍວ່າກິນບໍ່? ມັນອັນນີ້ມັນຈະເປັນແບບຊອຍເອົາ. ໂອເຄ ເອົາຂົ້ວຜັກບົ້ງໃຫ້ລອງເນາະ. ຂອງຂ້ອຍເອົາສອງຢ່າງນີ້ ເອົານີ້ກັບນີ້. ເອົາຫຍັງແດ່? ເອົາອ່ອມບໍ່? ອ່ອມກັບແຈ່ວ. ແຈ່ວ ໂດຍ. ເອົາຖົງໃຫ້ແມ່ເລີຍ ຖົງ 5 ຄູນ 8 ເອົາມາໃຫ້ແມ່ເລີຍ ເພາະວ່າມີແກງນຳ. ເຂົ້າສອງກ່ອງເລີຍ. ອັນກັບກະດູກໝູເດີຂອງຂ້ອຍ. ໂດຍ. ນ້ຳສອງບໍ່ລະ? 140,000. ຫຼຽວເຫັນແມວນ້ອຍຈ່ອຍ ຄືຊິຫິວແຮງ ກໍເລີຍບອກໃຫ້ສາມີຍ່າງໄປຮ້ານເຊເວັ່ນ ໄປຊື້ອາຫານແມວ. ເປັນຕາດິດຕົນ ຂະໜາດຢູ່ໝ່ອງອາຫານຫຼາຍໆ ສົງໄສວ່າເປັນຫຍັງຄືມາຈ່ອຍແທ້? ບໍ່ມີໃຜໃຫ້ກິນບໍ່ອາຫານເຫຼືອ? It'll be easier if you put it when you normally squeeze it. That's the best meal it's had in a long time. Probably the best meal it's ever gonna have in its whole life. Oh, don't forget. pepper.